ຢູ່ໃນຄລິບທີສາມນີ້ເນາະ ແມ່ນເຮົາຈະມາເວົ້າກ່ຽວກັບຈຸດສັ່ງຊື້ໂຕນີ້ເລີຍ. ຢູ່ໃນນີ້ມັນຊິມີຢູ່ຫົກລາຍການທີ່ເຮົາຈະໄດ້ໃຊ້ເນາະ, ແຕ່ວ່າມື້ນີ້ຂ້າພະເຈົ້າຈະມາແນະນຳກ່ຽວກັບການໃຊ້ລາຍການນີ້ເລີຍ, ອັບເດດສະຖານະຈາກ M ເປັນ S. ເມື່ອທ່ານຕ້ອງການອັບເດດສະຖານະຈາກ M ເປັນ S ເນາະ, ທ່ານຈະໄດ້ຮັບສິດທິຜົນປະໂຫຍດຂອງການຕື່ມມູນຄ່າໂທທຸກຄັ້ງ ເພີ່ມຈາກ 2% ເປັນ 5%. ເຊິ່ງການອັບເດດສະຖານະຈາກ M ເປັນ S ນີ້ເນາະ, ທ່ານຈະຕ້ອງມີເງິນ T point 50,000 ກີບຂຶ້ນໄປໃນການອັບເດດ. ສ່ວນວິທີການອັບເດດກະບໍ່ໄດ້ຍາກເນາະ, ມີແຕ່ເຮົາມາກົດກວດສອບຢູ່ນີ້ເລີຍ, ກົດຢູ່ໃນບລັອກນີ້ເລີຍ, ສາມບລັອກນີ້ເນາະ. ກົດກວດສອບ ແລ້ວມັນກໍຈະຂຶ້ນຊື່ເນາະ, ຂຶ້ນຊື່ເຈົ້າຂອງລະຫັດ. ຫຼັງຈາກນັ້ນເຮົາກໍມາກວດສອບລະຫັດ, ກວດສອບສະຖານະເນາະ. ຫຼັງຈາກທີ່ເຮົາກວດສອບສະຖານະແລ້ວ, ເຮົາກໍມີແຕ່ມາກົດຕົກລົງເລີຍ. ກະຖືວ່າເປັນການສຳເລັດເນາະ ໃນການອັບເດດສະຖານະນີ້. ສ່ວນເມນູຈຸດສັ່ງຊື້ນີ້ກະບໍ່ໄດ້ມີຫຍັງທີ່ວ່າໃຊ້ຍາກເລີຍເນາະ. ເພາະວ່າພວກນີ້ກໍຈະເປັນລາຍງານການໃຊ້ຂອງເຮົາຢູ່ໃນລະບົບນີ້ຊື່ໆເນາະ. ສຳລັບຄລິບນີ້ກໍຖືວ່າຈົບລົງພຽງແຕ່ເທົ່ານີ້ເນາະ.